ລັດຖະດຳລັດຂອງປະທານປະເທດ ເລກທີ 118/ປປທ ລົງວັນທີ 26 ມິຖຸນາ 2017 ກ່ຽວກັບການປະກາດໃຊ້ປະມວນກົດໝາຍອາຍາ. ມາດຕາ 251 ການໃຊ້ເລ່ຫຼ່ຽມເພື່ອມີເພດສຳພັນ. ບຸກຄົນໃດຫາກໃຊ້ເລ່ຫຼ່ຽມເພື່ອໃຫ້ບຸກຄົນທີ່ຢູ່ໃນການຄຸ້ມຄອງດູແລຂອງຕົນ ຫຼື ບຸກຄົນທີ່ຢູ່ໃນສະພາວະຈຳເປັນມີເພດສຳພັນກັບຕົນ ຫຼື ກັບບຸກຄົນອື່ນດ້ວຍການຄືນໃຈຂອງຜູ້ກ່ຽວ ຈະຖືກລົງໂທດຕັດອິດສະຫຼະພາບແຕ່ 2 ປີຫາ 5 ປີ ແລະ ຈະຖືກປັບໃໝແຕ່ 5 ລ້ານກີບຫາ 20 ລ້ານກີບ. ໃນກໍລະນີການກະທຳຜິດຕໍ່ເດັກທີ່ມີອາຍຸຕ່ຳກວ່າ 18 ປີຫາ 12 ປີ ມີເພດສຳພັນກັບຕົນ ຈະຖືກລົງໂທດຕັດອິດສະຫຼະພາບແຕ່ 5 ປີຫາ 10 ປີ ແລະ ຈະຖືກປັບໃໝແຕ່ 10 ລ້ານກີບຫາ 50 ລ້ານກີບ. ໃນກໍລະນີການກະທຳຜິດຕໍ່ເດັກທີ່ມີອາຍຸຕ່ຳກວ່າ 12 ປີ ຈະດ້ວຍຮູບການໃດກໍຕາມ ຖືວ່າເປັນການຂົ່ມຂືນທຳຊຳເລົາເດັກ ແລະ ຈະຖືກລົງໂທດຕັດອິດສະຫຼະພາບແຕ່ 10 ປີຫາ 20 ປີ ແລະ ຈະຖືກປັບໃໝແຕ່ 15 ລ້ານກີບຫາ 70 ລ້ານກີບ. ຖ້າເຫັນວ່າຄລິບນີ້ມີປະໂຫຍດ, ຝາກກົດຕິດຕາມເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປແດ່ເດີ້. ຂອບໃຈ.